ເຫຼັກບໍ່ນີ້ນະ? ສາເດີ ໃຫ້ຊຸມເຈົ້າຮັ່ງ ໃຫ້ຊຸມເຈົ້າມີ ຍາດໂຍມ ອັນແມ່ບົວພັນເນາະ ໂດຍ ພໍ່ບົວລີ ໃຫ້ມີແຕ່ຄວາມສຸກຄວາມຈະເລີນ ຄຶດເງິນໃຫ້ໄດ້ເງິນ ຄຶດທອງໃຫ້ໄດ້ທອງ ຄວາມເສົ້າຄວາມໝອງໃນຄອບໃນຄົວ ໃນຈິດໃນໃຈກໍໃຫ້ຫາຍໄປຊະມື້ນີ້ວັນນີ້ ໃຫ້ມີອາຍຸ ວັນໂນ ສຸຂັງ ພະລັງ ໃຫ້ໝັ້ນຍືນ ສາທຸ. ອ່ະເນາະ ພີ່ນ້ອງເອີຍ ເປີດພາບມາບັດນີ້ກໍຢູ່ທາງວັດບ້ານດົງໝາກຢາງ ພີ່ນ້ອງເອີຍ ເນາະ ມຸງແລ້ວໄປແລ້ວ ຊັ້ນເທິງເນາະ ແລ້ວກໍອີກຂ້າງໜຶ່ງ ພີ່ນ້ອງເອີຍ ກະວ່າປະມານອີກຈັກສາມມື້ສີ່ມື້ກໍໜ້າຈະມຸງແລ້ວ ພີ່ນ້ອງ ດຽວກໍຊິໄດ້ລົງມາລຸ່ມພີ້ແຫຼະ ພີ່ນ້ອງ ລົງມາລຸ່ມພີ້ແຫຼະ ຍັງບໍ່ຮູ້ວ່າເພິ່ນຂາດເຫຼືອຫຍັງແດ່ເນາະ ພີ່ນ້ອງເອີຍ ເຫັນປູນຢູ່ໃນນີ້ມີແລ້ວສາມໂຕນ ພີ່ນ້ອງ ປູນສາມໂຕນເນາະ ເປັນແຮ່ເປັນຊາຍ ຍັງບໍ່ທັນເຫັນມາເນາະ ພີ່ນ້ອງເອີຍ ແຕ່ບໍ່ຮູ້ວ່າມີຜູ້ສັ່ງມາແລ້ວບໍ່ ຫຼືຈັ່ງໃດເນາະ ດຽວທາງບ່າວໄລຊິຖາມເບິ່ງທາງຊ່າງເພິ່ນ ພີ່ນ້ອງເອີຍ ວ່າມີລະບໍ່ເນາະ ວ່າຂາດເຫຼືອຫຍັງແດ່ເນາະ ເພາະວ່າທາງບ່າວໄລກໍມີທາງແມ່ເພິ່ນຝາກເງິນມາສົມທົບສ້າງວັດເນາະ ເພິ່ນກໍເປັນຄົນລາວນີ້ແຫຼະເນາະ ພີ່ນ້ອງ ເພິ່ນໄປຢູ່ຕ່າງປະເທດເນາະ ເພິ່ນກໍໄດ້ຝາກເງິນມາໃຫ້ທາງບ່າວໄລເປັນສະພານບຸນໃຫ້ ທຳບຸນຮ່ວມກັນນີ້ແຫຼະເນາະ ພີ່ນ້ອງເອີຍ ທາງບ່າວໄລກໍເປັນສະພານບຸນໃຫ້ທາງພໍ່ກັບແມ່ເພິ່ນເນາະ ກໍຖືວ່າບຸນຫຼາຍສາຍຍາວເນາະ ທາງບ່າວໄລກໍຊິໄດ້ເປັນສະພານບຸນໃຫ້ທາງພໍ່ກັບແມ່ເພິ່ນເນາະ ພີ່ນ້ອງເອີຍ ກໍດຽວເບິ່ງຊື່ທາງພໍ່ກັບແມ່ເພິ່ນກ່ອນ ພີ່ນ້ອງເອີຍ. ເບິ່ງຊື່ພໍ່ກັບແມ່ເພິ່ນກ່ອນ. ຊື່ແມ່ບົວພັນ ພໍ່ບົວລີ ຄັນທິລາເນາະ ຊື່ແມ່ບົວພັນ ພໍ່ບົວລີ ຄັນທິລາດ ຄັນທິລາດເນາະ ໄດ້ສົ່ງເງິນມາໃຫ້ທາງບ່າວໄລ ເປັນສະພານບຸນໃຫ້ ກະເປັນ 450 ລອນເນາະ ພີ່ນ້ອງ ແຕ່ວ່າທາງແມ່ເພິ່ນໃຫ້ສົມທົບເຂົ້າໄປທາງວັດ 400 ລອນເນາະ ພີ່ນ້ອງເອີຍ ໃຫ້ທາງບ່າວໄລໄວ້ຊື້ຢູ່ຊື້ກິນ ຊື້ນ້ຳໝາກນ້ຳມັນ ແລ່ນໄປວຽກໄປງານ 50 ລອນເນາະ ພີ່ນ້ອງເອີຍ ກະຕ້ອງຂອບບຸນຂອບຄຸນທາງແມ່ບົວພັນ ແລະ ພໍ່ບົວລີເນາະ ທີ່ໄດ້ສົ່ງເງິນມາໃຫ້ທາງລູກ ເປັນສະພານບຸນໃຫ້ໃນຄັ້ງນີ້ເນາະ ກໍຕ້ອງຂອບບຸນຂອບຄຸນທາງພໍ່ກັບແມ່ຫຼາຍໆເນາະ ທີ່ໄວ້ວາງໃຈໃຫ້ທາງບ່າວໄລເປັນສະພານບຸນໃນຄັ້ງນີ້ເນາະ ທາງບ່າວໄລກະຊິພະຍາຍາມເຮັດໃຫ້ດີທີ່ສຸດເທົ່າທີ່ຊິເຮັດໄດ້ເນາະ ກະຂໍໃຫ້ພໍ່ກັບແມ່ຢູ່ດີມີແຮງເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເນາະ ສຸກກາຍສະບາຍໃຈຕະຫຼອດປີ ແລະ ຕະຫຼອດໄປ ບໍ່ວ່າທາງພໍ່ກັບແມ່ຊິເຮັດທຸລະກິດການງານຫຍັງ ກະຂໍໃຫ້ເຮັງໆ ປັງໆ ລ່ຳໆ ລວຍໆ ເນາະ ຢູ່ ແລະ ທີ່ສຳຄັນຄື ຂໍໃຫ້ອາຍຸໝັ້ນຂວັນຍືນ ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດປີ ແລະ ຕະຫຼອດໄປເນາະ ຢູ່ໄປດົນໆ ເນາະ ສາທຸເນາະ. ທາງບ່າວໄລແລກເປັນເງິນກີບມາເນາະ 400 ລອນ ແລ້ວກະເນາະ ພີ່ນ້ອງເອີຍ ຫັກຄ່າທຳນອກທຳນຽມ ຄ່ານັ້ນຄ່ານີ້ ກະເຫຼືອຢູ່ 8 ລ້ານ ພີ່ນ້ອງເອີຍ ທັງເບິດກະເປັນ 9 ລ້ານນັ້ນແຫຼະ ພີ່ນ້ອງເອີຍ ແຕ່ວ່າທັງເບິດ 450 ລອນນະ 9 ລ້ານເນາະ 9 ລ້ານກັບ 2 ກັບ 2 ແສນນີ້ແຫຼະ ແຕ່ວ່າໄລ່ໄປ ໄປກົດ ເພິ່ນສົ່ງມາເພິ່ນກໍຫັກອີກ ແລ້ວກໍໄປກົດໃນຮ້ານເພິ່ນອີກເທື່ອໜຶ່ງ ກໍເພິ່ນກໍຫັກເນາະ ເພິ່ນກໍຫັກທຳນຽມອີກເທື່ອໜຶ່ງພີ່ນ້ອງເອີຍ ເພາະວ່າເຮົາໄປກົດອີກເທື່ອໜຶ່ງເດ້ ທາງຮ້ານຂອງທີ່ວ່າບ່າວໄລສົ່ງໃຫ້ເພິ່ນດຶງໃຫ້ ເພິ່ນກໍຫັກອີກເທື່ອໜຶ່ງ ແລ້ວເພິ່ນກໍໂອນເຂົ້າບັນຊີລາວຂອງບ່າວໄລເນາະ ບ່າວໄລກໍໄປກົດອອກມາອີກເທື່ອໜຶ່ງ ເພິ່ນກະຫັກເນາະ ຫັກຄ່າທຳນຽມອີກເນາະ ກະເຫຼືອຢູ່ 8 ລ້ານພີ່ນ້ອງເອີຍ ທີ່ເງິນທີ່ຊິສົມທົບເຂົ້າວັດເນາະ ເຫຼືອຢູ່ 8 ລ້ານກີບພີ່ນ້ອງເອີຍ. ດຽວທາງແມ່ເພິ່ນຢາກໃຫ້ເປັນຊື້ເປັນສິ່ງຂອງເຂົ້າວັດ ຊິໄດ້ນັ້ນເລີຍເນາະພີ່ນ້ອງ ໃຫ້ຊື້ເປັນສິ່ງຂອງ ສິ່ງໃດທີ່ມັນຂາດມັນບໍ່ພໍ ທາງແມ່ເພິ່ນກະໃຫ້ຊື້ເນາະ ໃຫ້ຊື້ ບໍ່ວ່າຊິເປັນປູນ ເປັນແຮ່ ເປັນຊາຍ ເປັນເຫຼັກເນາະ ໂຕໃດຂາດ ທາງພໍ່ກັບແມ່ເພິ່ນກະໃຫ້ທາງບ່າວໄລຈັດການເລີຍເນາະ ໂຕໃດທີ່ວ່າມັນຂາດມັນບໍ່ພໍກະຊື້ມາສົມທົບເນາະພີ່ນ້ອງເອີຍ ແຕ່ກະອາດຊິສິ່ງທີ່ວ່າບ່າວໄລຊິໄປຊື້ ເງິນທາງງົບທາງບ່າວໄລອາດຊິບໍ່ພໍ ກະຊິຊື້ແຕ່ສ່ຳເງິນເຮົາມີຫັ້ນແຫຼະພີ່ນ້ອງເອີຍ. ດຽວຊິລອງຖາມເບິ່ງກ່ອນເນາະ ເປັນແຮ່ເປັນຊາຍ ເປັນປູນ ປູນທາງບ່າວໄລເຫັນແລ້ວພີ່ນ້ອງເອີຍ ສາມໂຕນເນາະ ສາມໂຕນ ແຕ່ບໍ່ຮູ້ວ່າຊິພໍຫຼືບໍ່. ເຫຼັກນີ້ກະຍັງບໍ່ທັນເຫັນເນາະພີ່ນ້ອງ ບໍ່ຮູ້ວ່າມີທາງໃຜມີມາແລ້ວ ຄັນສົມມຸດວ່າມີມາແລ້ວ ທາງບ່າວໄລກະຊິມອບສົມທົບໃຫ້ທາງບ່າວຕຽງເປັນຜູ້ບໍລິຫານຈັດການຕໍ່ອີກເທື່ອໜຶ່ງເນາະພີ່ນ້ອງເອີຍ. ຄັນວ່າທາງເພິ່ນມີແລ້ວເນາະ ທາງບ່າວໄລກະຊິມອບໃຫ້ທາງບ່າວຕຽງຕໍ່ເນາະ ເພາະວ່າບ່າວໄລອາດຊິໄດ້ໄປຂຶ້ນເຮືອນທາງນ້ອງລາວນ້ອງໄຊເພິ່ນອີກບໍ່ກີ່ມື້ນີ້ເນາະພີ່ນ້ອງ ກະຢ້ານບໍ່ທັນເນາະ ຖ້າທາງບ່າວຕຽງເພິ່ນບໍ່ໄດ້ຂຶ້ນໄປ ກະຄັນເພິ່ນເຂົ້າມາ ບ່າວໄລກະຊິມອບເປັນເງິນເນາະ ໃຫ້ທາງບ່າວຕຽງເພິ່ນເປັນສະພານບຸນຕໍ່ອີກເທື່ອໜຶ່ງເນາະພີ່ນ້ອງເອີຍ. ໄປຊະເນາະພີ່ນ້ອງ ດຽວເຂົ້າໄປຖາມທາງຊ່າງເພິ່ນ ທາງຍາພໍ່ເພິ່ນເນາະພີ່ນ້ອງ ວ່າເພິ່ນຊິມີແຜນການຊິເຮັດຫຍັງຕໍ່ແດ່ເນາະ ແລະຂາດເຫຼືອອີ່ຫຍັງແດ່ເນາະພີ່ນ້ອງເອີຍ. ໄປເນາະພີ່ນ້ອງ ເພິ່ນເອົາດິນເຂົ້າຫຼາຍອີ່ຫຼີພີ່ນ້ອງເອີຍ. ສົມມຸດວ່າໄດ້ເທພື້ນເທຫຍັງນີ້ ເຮົາຕ້ອງໄດ້ຂຸດອອກອີກເດ້ນີ້ເນາະພີ່ນ້ອງ ໄດ້ຂຸດອອກອີກຫຼາຍ. ສູງອີ່ຫຼີເນາະ ຕ້ອງໄດ້ປັບອີກທີພີ່ນ້ອງ. ສູງຈົນເທີນຢູ່ເນາະພີ່ນ້ອງ ເນາະພີ່ນ້ອງ. ຖາມທາງຊ່າງເພິ່ນກ່ອນພີ່ນ້ອງ ວ່າຂາດເຫຼືອຫຍັງເນາະ. ໂອ້ ນອນພັກຜ່ອນນະເນາະ ກິນເຂົ້າອີ່ມນະ ນອນພັກຜ່ອນ ພັກທ່ຽງພີ່ນ້ອງເອີຍ. ມື້ນີ້ຫັ້ນກາຍທ່ຽງ ກາຍທ່ຽງ ກາຍ 2 ໂມງກວ່າ. ໂອ້ ເຮັດພະຍານາກແລ້ວບັດນີ້ເນາະ. ພະຍານາກນອນ ນາກ ນາກຄືມີຫອນດຽວ. ປັກໂຕ ແຕ່ວ່ານັອດຈັບບໍ່ ຫຼືປີສາດ ເຮັດບໍ່ມີໃນຂວດຫຍັງນີ້. ຊ່າງໄດ້ເຮັດນີ້ ເຮັດເອງນີ້ແຫຼະ ເຮັດເອງບໍ່? ຖາກເອງ ເຮັດເອງ. ເຈົ້າບໍ່ເຮັດນີ້? ນາກໂຄກ ນາກໂຄກ ມອນ ນາກໂຄກ ມອນ ນາກໂຄກ. ຜູ້ຖາກໄດ້ຖາກເອງ ຜູ້ແຕ້ມັນຕາມອນພຸ້ນ. ຢ້ານບໍ່ຮູ້ຊະວ່າຕາມອນເປັນໃຜ ເປັນໃຜຕາມອນ. ອັນນາລະຢູ່ນີ້ບໍ່? ເອີ ນັ້ນແຫຼະ. ກໍເຊງໄພພຸ້ນ. ຮະ? ເຊງໄພ ເຊງໄພ ຄົນເຊບັ້ງໄພ ມາແຕ່ກີ້ເຫັນ ເຈົ້າຢືນຢູ່ນີ້ ມັນເຮັດຜູ້ດຽວ ມັນແຕ້ມທີ່ເຈ້ຍນີ້ ໃຫ້ເຈົ້າເບິ່ງກໍໂອ້ຍ ເອົ້າ ຂ້ອຍບໍ່ຖ່າຍຮູບເພິ່ນບໍ່ໄດ້ອີກ ໃຫ້ມັນແບບນີ້ແຫຼະ. ແມ່ນບໍ່? ມາ ຄັກດຽວນີ້ມັນຍອມ ມັນໄປປະສົມສີບໍ່ຖືກເລີຍ. ໂດຍ ພະຍານາກກໍມີສີຂາວເນາະ. ເປັນຈັ່ງໃດວ່າຕົກໄອ້ໂຮງຮຽນນະ ເຊົາແລ້ວບໍ່? ເອີຍ ມັນຊິເຊົາ. ຮະ? ໂອ້ ຍັງເບັງຢູ່ເນາະ. ຍັງເຈັບຢູ່ໃດ໋. ໂຕ ມັນຄືວ່າແຂງໝົດອັນ. ຄືຍັງເຮັດວຽກໄດ້ຊະ. ເຮັດກໍເຮັດເບື້ອງດຽວນີ້ ເຮັດເບື້ອງ ເຮັດເບື້ອງດຽວ. ໂອ້ ເກັ່ງເດ້ນີ້ເນາະ. ເຮັດເບື້ອງດຽວກໍໄດ້. ຄາແລ້ວເຂົາຂຶ້ນ ຕັດກະເບື້ອງ ຕັດຫຍັງໄດ້ຢູ່. ນີ້ຕັດກະເບື້ອງແລ້ວກໍຍື່ນໃຫ້ເນາະ. ໄດ້ຢູ່. ຄືນໜຶ່ງພໍເຈັບຄືນໜຶ່ງ. ອາກາດເຢັນຍັງເຈັບເດ້ເນາະ. ອາກາດດີ ແຕ່ວ່າບໍ່ດີ. ນັ່ງກິນເບຍກໍຍັງບໍ່ແຫ້ງເລີຍ. ໜາວ ໝົດເບຍຈັບ. ໄປງານດອງຫັ້ນບໍ່? ດອງຢູ່ບ້ານໂຄກ. ໂອ້ ບ້ານໂຄກ. ມັນກໍລານໂດ ໃຜຢູ່ເມືອຈັກບໍ່ 12 ໂມງພຸ້ນເລີຍ. ເມົາພຸ້ນເລີຍຕິ. ລານໃຫ້ຢູ່ເມືອ. ຄັນຮູ້ຈັກວ່າໄດ້ນັດກ້ວຍໃຫ້ພາມັນອອກຕາເວັນໝົດແລ້ວເລີຍ. ໂດຍ. ມັກມາຫຍັງເຮືອນ ເຮືອນ ເຮືອນ. ໃຊ່ ຕັດຕົ້ນດູໃຫ້ສາວແຕວເພິ່ນ ເພິ່ນຢ້ານລົມ ລົມມາມື້ນັ້ນ ກວຍໂອເນນໂອເນນຢູ່ເພິ່ນວ່າ ກໍເລີຍເພິ່ນໃຫ້ມາບັກຕັດໃຫ້ແດ່ເພິ່ນວ່າ. ຕົ້ນເງິນຄຳບັກ. ໂອ້ຍ ເພື່ອຊິໃຫຍ່ ໂອ້ຍ ຕົ້ນນ້ອຍໆເນາະ. ນ້ອຍກໍມັນໜຶ່ງໄປພຸ້ນ ບໍ່ເປັນຫຍັງດອກ. ອ້າວ ເອັມຮ້ອຍ ໄວ້ເຕີມພະລັງ. ໂອ້ຍ ໂດຍ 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 ຂອບໃຈ ຂອບໃຈ. ມັນກິນກະ ມັນເມົາ ໂອ້ ໝູດອກໂດງ ຢ້ານໝູແລ້ວ. ເອົ້າ ອັນຮຽນກໍຢ້ານເລີຍ. ຄັນງາມັນຕົກໃສ່ເບິ່ງຫັ້ນ. ອີຫຍັງ? ເຮືອນເຂົາບໍ່ດີ. ຕົ້ນດູຫັ້ນບໍ່? ກິນຮອບເຮືອນ ຢ້ານ. ທາງຊ່າງ ນອນ ໂຊກໃຜໂຊກມັນເດີ ຄັນ ໂດຍ ໂຊກຜູ້ໃດດີໄດ້ກິນສອງກວດ. ແມ່ນບໍ່? ໂຊກບໍ່ດີໄດ້ກິນກວດໜຶ່ງ. ເອົາ ໂຊກ ລອງເບິ່ງດູ ລອງໃຜລອງມັນເດີ. ເຢັນຄັກອີ່ຫຼີເນາະ ຢູ່ນີ້ເນາະ. ມື້ນັ້ນ ນັ້ນ ບ່າວຕຽງມາສອງຄົນໂຊກດີ. ແມ່ນບໍ່? ໄດ້ກິນບໍ່ສອງຂວດ? ເອົ້າ ມັນຮັບພີໜຶ່ງກວດເດ້ ໄປແລກໃໝ່ອີກ. ອີກ. ເອົ້າ ເຈົ້າ ບ່າວຕຽງລາວວ່າ ມັນບໍ່ເຢັນເນາະ. ຂ້ອຍກໍບໍ່ຮູ້ຄືກັນນະ ຊື່ເລີຍໆ ເອັມຮ້ອຍ ເຮົາບໍ່ຈັກລະວ່າ ເບິ່ງ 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 ເຂົ້າເບິ່ງແດ່ ເບິ່ງກັນ ມັນຂຽນເນາະ ຮັບພີໜຶ່ງກວດ ເອົາໄປປ່ຽນ. ນ້ອຍຂຽນສົກກໍໄດ້ຢູ່ ນ້ອງເລ ຢູ່ໂຮງຮຽນນະ ຕື່ມເງິນ 1000. ພວກແປ້ງນີ້ຕື່ມ 3000 ໄດ້ກວດໜຶ່ງ ຕື່ມ 3000 ໄດ້ກວດໜຶ່ງ. ໃຊ້ໃຜຊິໂຊກດີບັດນີ້ ລອງເບິ່ງດູ. ເປັນແນວໃດສະ ຊ່າງ ທັງໄອ້ມັດບາເຮົານີ້ຂາດເຫຼືອຫຍັງແດ່? ເວົ້າແລ້ວແມ່ ພຸ້ນນະ ຂາດເຫຼັກບໍ່? ທັງປູນແຮ່ຊາຍນີ້ມີຄົບແລ້ວບໍ່? ຍັງ ຍັງແຕ່ປູນຢ່າງດຽວ ຍັງແຕ່ແຮ່ຊາຍ. ຮະ? ບໍ່ ມີແຕ່ ມີຜູ້ແຈ້ງມາແລ້ວບໍ່? ແລ້ວລາວວ່າຈັ່ງໃດ ບ່າວຍາວ ມື້ນັ້ນ ມື້ ເອົາ ເພິ່ນວ່າແນວໃດ? ຊິຊື້ປູນກັບແຮ່ຊາຍ. ຊິຊື້ປູນກັບແຮ່ຊາຍບໍ່ ທາງບ່າວຍາວນະ? ແມ່ນ. ໂອ້ ແຕ່ຍັງເຫຼືອເຫຼັກ ບັດນີ້ຍັງບໍ່ມີ ຍັງເຫຼືອເຫຼັກ ຍັງບໍ່ທັນມີໃຜແຈ້ງເນາະ. ຍັງ. ຍັງ. ຄັນບໍ່ມີເຫຼັກເຮົາກໍເທບໍ່ໄດ້ບັດນີ້. ໂດຍ ໂດຍ. ຕ້ອງໄດ້ມັດເຫຼັກກ່ອນເດ້. ໂດຍ. ເຫຼັກນີ້ເສັ້ນລະເທົ່າໃດ ເຫຼັກນີ້? ໂຍ ປະມານ 70 ບໍ່ 80 ບໍ່. ເອົາເຫຼັກຫຍັງແດ່? ເຫຼັກ 12 ນັ້ນ ເຫຼັກ ເຫຼັກ 12 ແລ້ວສະເໝີເທຄານອັນນີ້ ສະເໝີ ເທຄານນັ້ນແຫຼະ ເສົານີ້ ສະເໝີ ໃຊ້ປະມານຈັກເສັ້ນ? ໂອ້ ມັນຫຼາຍແລ້ວ ໄລ່ເບິ່ງດູ ເທົ່າໃດ? ນັບເບິ່ງດູ ຊ່າງເພິ່ນນັບເບິ່ງ. ຊ່າງເພິ່ນນັບມື້ນັ້ນເທົ່າໃດຊັ້ນ? ໂອ້ຍ ນັບ ເທົ່າໃດ? 12 12 ອັນນັ້ນນັບເຫຼັກນີ້ຊື່ ນັບເຫຼັກ ນັບອີ່ຫຼີເບິ່ງດູ. ທາງຍາວຈັກເສັ້ນ ທາງສັ້ນຈັກເສັ້ນ ແຕ່ວ່າ ສັ້ນນີ້ເຂົາວ່າ ເສັ້ນໜຶ່ງຕ້ອງໄດ້ສອງເນາະ ສອງ ມັນ 8 ແມັດເດ້. ລອງໄລ່ເບິ່ງດູ ຂ້ອຍມີເງິນຢູ່ 8 ລ້ານຕອນນີ້ ກະພໍບໍ່? ພໍ ພໍ ພໍຢູ່ເນາະ ຊື້ເຫຼັກ ພໍບໍ່? ບໍ່ພໍແລ້ວກໍຈຳເປັນແຫຼະ ມັນເບິດແຫຼະ. ນັ້ນແຫຼະ ຈັ່ງວ່າ ງົບໃໝ່ ແມ່ນ ມີຫັ້ນນະ. ເຂົາວ່າ ຄັນວ່າພໍແລ້ວ ຂ້ອຍກໍຊິໄປຊື້ມາໃຫ້ເລີຍຫັ້ນນະ. ຍັງຂາດຫຼາຍຢູ່ດອກນີ້ ກໍ່ເຫຼັກກໍຍັງນີ້ ດິນບລັອກ ດິນບລັອກນີ້ ດິນບົງດິນບລັອກກໍຍັງເນາະ. ຍັງໝົດເລີຍ. ຍັງຫຼາຍຢ່າງຢູ່ເນາະ. ຍັງຫຼາຍຢ່າງຢູ່ເນາະ ເພື່ອຊິຢູ່ໄດ້. ປີນີ້ກະວ່າຊິແລ້ວອີກບໍ່? ຄັນສົມມຸດວ່າມີງົບໄອ້ມາຄົບເບິດຫັ້ນນະ. ໂອ້ ແລ້ວ ແລ້ວບໍ່? ຄົບແລ້ວ. ອໍ ແລ້ວ ຄັນຄົບງົບ ຄັນມີງົບຄົບນີ້ແລ້ວເນາະ. ແລ້ວ ເທພື້ນແລ້ວ ແລ້ວກໍກໍ່ເລີຍ. ມັນສາມດ້ານຊີ້ເດ້ ກໍ່ນະ. ໂດຍ ກໍ່ກໍສາມດ້ານ. ແລ້ວກໍທາງນັ້ນກໍມີແຕ່ລູກຕິ່ງ ແບບຮັບເໝົາເມັດເຊັດເລີຍບໍ່ ຫຼືວ່າສະເພາະແຕ່ມຸງນີ້ນະ? ໂອ້ ມຸງນີ້ຈັກພັນນີ້? 26 ບໍ່? 26 ບໍ່? ສອງຊັ້ນເນາະ. 27 ແມ່ນລະ 26 ຫຼື 27? 26. ໂດຍ 25 ດູ 56 ດູໄລ. ອໍ ໂດຍ ກ່ຽວກັບ 25 ຄ່ອຍ 26 26 ກໍໄປ 26 ກໍໄປຕົກວັດນັ້ນເນາະ. ອໍ ເອົາແຕ່ 25 ເຂົາ. ໂດຍ ແນວມັນແຫຼະ ເຮົາກໍໂມ້ນຳອີກ ເຮົາແດ່ ໃຜຊິເອົາເດີໝົດ. 26 ລ້ານບໍ່ ຫຼື 26 ພັນ? 26 ລ້ານ. ອໍ 26 ລ້ານ. ແຕ່ວ່າເຮົາໂມ້ຄືນນັ້ນລ້ານໜຶ່ງ. ໂດຍ ຍັງເຫຼືອ 25 ຄືນລ້ານໜຶ່ງ. 25 ໂມ້ຄ່າວັດອີກລ້ານໜຶ່ງ. ແມ່ນ. ແອນບ້າບໍ່ຢຸດອັນຄັດເອົາໄປນີ້. ໃຊ່ ແທກແນວໃດ ເບິ່ງກ່ອນ. ໄລຍະຫ່າງ. ໂອ້ ລືມໄມລະ. ໂອ້ຍ ລືມກໍບໍ່ເປັນຫຍັງດອກ ຂ້ອຍປາກຢູ່ນີ້. ໝ່ອງເຮົາວາງເຫຼັກບໍ່ນີ້ນະ? ເທົ່າໃດ? 60 ເຊັນ. 60 ເຊັນ. ລວມເບິດແລ້ວບໍ່ນີ້ນະ? ພໍບໍ່ 60 ເຊັນ? ໄລ່ 15 ເຊັນ. 69 ປົກກະຕິເຮົາມາຍ້ອນເອົາ. ເພາະໄລ່ ໄລ່ເຕັມໆແລ້ວນະ ນີ້ ໄລ່ໄປ 60 70 ເນາະ. ນີ້ແຫຼະ 60 70 ມີແຕ່ເຫຼັກດຸ້ນໃດ? ເຫຼັກດຸ້ນນີ້ບໍ່? ອັນນີ້ເຫຼັກ 10. ເຫຼັກ 10 ເອົາເຫຼັກ 12 ບໍ່? 12 ຫັ້ນເດ້ ຫັ້ນເດ້. ອໍ ອັນຢູ່ໃນເສົາຫັ້ນບໍ່? ເຫຼັກນີ້ບໍ່ຢູ່ດອກ ເຫຼັກອັນນີ້. ອໍ ເສັ້ນລະ 70 ສົມມຸດເນາະ. ເສັ້ນລະ 70. ເອົາເວົ້າເພື່ອດອກ. ເວົ້າຢູ່ໄດ້ອັນໃດ. ເນາະ ຊິຮອດຫຼືບໍ່? ເຈົ້າວ່າເປັນແສນພຸ້ນຈັກຕິ? ຮອດແລ້ວ ຮອດແລ້ວ. ປົກກະຕິນີ້ 12 ເຊັນເຮົາ ອັນນີ້ເຮົາມາໄລ່ອອກ 15 15 ກໍສົມຄວນເຕີບແລ້ວ ພໍໃຊ້ຢູ່. ໄລ່ເບິ່ງດູ ຄູນເບິ່ງດູຫາ 70 ຄູນ 70 ລອງດູ ອອກຫຼາຍປານໃດ? 140. 140 ດອກ. 7 ຄູນ 7 ບໍ່? 70 ຄູນ 70. ສົມມຸດວ່າເສັ້ນ 70 ຫັ້ນນະ. 4 ລ້ານປາຍພຸ້ນນະ. ໂອ້ ແຕ່ມັນກໍບໍ່ວ່າດອກ ສ່ຳນັ້ນຊື່ໆ ເນາະ. ຄືຖືກແທ້. 4 ລ້ານ 9 ແສນ. 4 ລ້ານ 9 ແສນ. ໂອ້ ຖືວ່າຖືກຢູ່ເດ້ເນາະ. 7 ເທົ່າໃດ? ຄັນມັນບໍ່ກວ່າໃດ ເຮົາໄລ່ເດົາໆໄປຊື່ໆ. ອັນເຫຼັກມັດເຫຼັກຫຍັງເດ້ ລວດ ລວດຫາຕ່າງຫາກຫັ້ນນະ. ແລ້ວແຕ່ເຈົ້າຊິຊື້. ບໍ່ແລ້ວ ເຈົ້າກໍໄລ່ມາແລ້ວເນາະ ເຮົາຈະໄດ້ຊື້ຖືກ ກະຈັກມັດ ຈັກມັດ ກະປະມານເອົາຈັກມັດເອົາ. ບໍ່ຈັກມັນຊິຖືກມັດຫຼາຍປານໃດ. ມັດແຕ່ 10 20 ພັນນີ້ແຫຼະ ມັນນະ. ມັດລະ 30. ປະມານນັ້ນແຫຼະ. ມັດກໍມັດນ້ອຍໆນີ້ ລວດຄູ່ມື້ນີ້. ເອົາປະມານມຸງ 10 ມັດກ່ອນເນາະ. 3 ແສນເອົາ. ມຸງ 5 ລ້ານ 5 ລ້ານ 2 ແສນ. ແລ້ວກໍເຫຼັກປອກບໍ່? ບໍ່ມີ. ບໍ່ມີບໍ່? ບໍ່ມີດອກ. ມີແຕ່ລວດມັດກັບເຫຼັກກະເສັ້ນ. ມີ. ອໍ ເຫຼັກໃຫຍ່. ເຮົາມັດເດ້. ເຮົາບໍ່ໄດ້ເທເນາະ. ເຮົາເທ. ເຮົາວາງເຫຼັກເປັນ ຄືພາຕາມະກອກແລ້ວເຮົາມັດ. ໂດຍ ແບບນີ້ມັດເປັນຕາກະໂລເດ້. ເອົາມັດ ເອົາລວດ. ໂດຍ. ປະມານ 10. ໄລ່ໃຫ້ມັນຄົບໂລດ. ມັນໄລ່ບໍ່ໄດ້ເລີຍຕົວລວດນີ້. ເນາະ ບໍ່ ວ່າເຫຼັກຫັ້ນ ກໍອັນກໍຍາວຫຼາຍ. ກໍບໍ່ເປັນຫຍັງ ຄັນມັນບໍ່ພໍກໍຈັ່ງຊື້ໃສ່ໃໝ່ກໍໄດ້. ຊື້ໃຊ້ລວດ ລວດຫັ້ນເນາະ. ຄັນຊິຊື້ໄປຫຼາຍກໍຈະມັນເຫຼືອ. ມັນຍັງຫຼາຍແນວເນາະ ເພື່ອມັນຊິແລ້ວວັດ. ແຕ່ວ່າມັນຫຼາຍແນວ. ໂດຍ ຍັງຫຼາຍຢ່າງເນາະ. ຍັງຫຼາຍຢ່າງ. ຢ່າງ ລູກຕອກລູກເຕັງກໍຍັງ. ລູກຕອກລູກເຕັງ ໂອ້ ຫຼາຍຢ່າງ. ເວົ້າຕາມຫຼັງດອກຕົວນັ້ນ. ໂດຍ ຕົວລູກເຕັງ. ເອົາໂຕທີ່ເຮົາຊິເຮັດກ່ອນເນາະ. ໂຕເຮົາຊິຂຶ້ນ. ໂຕທີ່ເຮົາຊິເຮັດ. ໂດຍ. ເຮົາໄດ້ຂຶ້ນແລ້ວ ເຮົາເຮັດນຳຫຼັງກໍໄດ້ດອກ. ໂດຍ ດິນໃນເທິງນີ້ຊິເທພື້ນ ຕ້ອງຂຸດອອກອີກເດ້ນີ້ເນາະ. ແລ້ວຫຼັງຄານີ້ຊາວບ້ານລົງມາຂຸດ. ອໍ ຊາວບ້ານຂຸດ. ໂດຍ ເພາະວ່າມັນສູງອີ່ຫຼີເດ້ນີ້. ເຈົ້າລົງມາປັບໄວ້. ໂດຍ 70 ເຊັນ ເຫຼັກ 12 ເນາະ. 70 ເຊັນ ເຫຼັກ 12 ຕົກຢູ່ 4 ລ້ານປາຍເນາະ. ເອົາເວົ້າເດົາ. ເວົ້າເດົາ ລາງເທື່ອມັນກໍຊິເກີນ. ແຕ່ວ່າເຮົາກໍບໍ່ໄດ້ຊື້ ເຮົາບໍ່ເຄີຍຊື້. ເຮົາກໍບໍ່ເຄີຍຊື້. ໂດຍ. ຊື້ເຫຼັກ 10. ຢ້ານມັນຂ້າມກວ່າຫັ້ນກໍມີ. ກວ່າຫັ້ນກໍມີເນາະ. ເດົາໆຢູ່ນະ. ແຕ່ວ່າບໍ່ເປັນຫຍັງ ດຽວໄປຖາມ ຢາກຮູ້ແຕ່ວ່າເອົາເຫຼັກເທົ່າໃດເທົ່າໃດຫັ້ນນະ. ເອົາເປັນເຫຼັກປູນນີ້ມີແລ້ວເນາະ. ຊາຍນີ້ທາງບ່າວຍາວເພິ່ນຊິສັ່ງມາໃຫ້ເນາະ. ຕາມລາວເວົ້າມາມື້ ເພິ່ນເວົ້າວ່າເພິ່ນຊິ ເພິ່ນເວົ້າບໍ່? ປູນ ຊາຍ. ປູນຊາຍແຮ. ເພິ່ນນີ້ເຂົາມາຖາມເດ້ ເພິ່ນກໍມາບອກໃຫ້ພໍ່ວ່າ ຂະນ້ອຍມີງົບແລ້ວ. ໂດຍ. ຊື້ປູນ 3 ໂຕນກັບແຮ່ຊາຍລາວ. ໂດຍ ນີ້ກໍຍັງຊິເຂົ້າໄປບອກເພິ່ນຢູ່ເນາະ. ຈັກໜ້ອຍກ່ອນ ຖາມລາຍລະອຽດທາງຊ່າງເພິ່ນກ່ອນພີ່ນ້ອງເອີຍ. ບໍ່ຮູ້ວ່າເພິ່ນຢູ່ບໍ່ ຢູ່ຢູ່ບໍ່? ເພິ່ນພັກຜ່ອນ. ເພິ່ນນອນ ເພິ່ນພັກຜ່ອນເນາະ. ຢູ່ໃນນີ້ດົງເຫັນ ໂອ້ ຄັນເອົາລົດໄຖໄປແກ່ບໍ່ເບິດດອກເນາະ. ເບິດບໍ່? ໃຫ້ເຂົາສົ່ງເລີຍ. ໃຫ້ເຂົາສົ່ງເລີຍເນາະ. ຮ້ານໃຫຍ່ເດ້ ເຂົາສົ່ງບໍ່ 70 ເຊັນ? ເຂົາຊິສົ່ງແລ້ວ ຂະໜາດ 4-5 ລ້ານແລ້ວ ເຂົາກໍສົ່ງເລີຍສ່ຳນັ້ນແຫຼະ. ເຂົາສົ່ງບໍ່? ສົ່ງສ່ຳນັ້ນ. ໂອ້ ຮ້ານໃຫຍ່ເດ້ ຮ້ານພີ່ນ້ອງສີສົມພອນບໍ່? ຮ້ານສີສົມພອນ. ແມ່ນບໍ່? ຕົງຂ້າມກັບໜ້າຕະຫຼາດບໍ່? ຮ້ານ ຈັນ ຮ້ານໃຫຍ່ ບ່ອນລົດ ຕົວໜ້າຄິວລົດເລີຍບໍ່? ອໍ ທາງແວ່ເຂົ້າໂຮງໝໍນະ. ແມ່ນ ຮ້ານໃຫຍ່. ບ່ອນລົດໂດຍສອກໂດຍສານມັກຈອດດອກ. ໃຊ່ກໍສົ່ງມັນນະ ຮ້ານຍອງກັບຍອງ. ໂອເຄ. ສ່ຳນັ້ນແຫຼະເຂົາສົ່ງ. ຮ້ານຢູ່ນອກນີ້ ຮ້ານບໍ່ມານັ້ນກໍສົ່ງຄືກັນ. ໂດຍ. ສົ່ງກໍແລ້ວສັ່ງນຳລາວ. ໂອເຄ ໂອເຄ. ບໍ່ເບິດດອກສ່ຳນະ. ເພິ່ນຊິສົ່ງທັນບໍ່ມື້ນີ້ເນາະ? ໂອ້ຍ ບໍ່ທັນກໍມື້ໃດກໍໄດ້. ມື້ໃດກໍໄດ້. ບໍ່ແລ້ວ ຂ້ອຍບັດຊິ ໃຊ້ບິນນະ ມີເບີໂທ. ຂ້ອຍວ່າຊິຂຶ້ນເໜືອເດ້. ບິນຫຍັງ? ສົ່ງກະເບື້ອງນີ້. ລອງເອົາມາເບິ່ງ ເອົາມາເບິ່ງດູຫາ ຂ້ອຍຊິໂທ. ນຳບໍ່ຕຽງບໍ່? ນຳບໍ່ຕຽງບໍ່? ລາວບໍ່ໄດ້ເອົາໃຫ້ເຮົາ. ໂອ້ ນຳບໍ່ຕຽງເນາະ. ໂດຍ ໂດຍ ແມ່ນລະ ເພິ່ນຕ້ອງເກັບໄວ້ເດ້. ເພິ່ນຊິສະຫຼຸບນຳຫຼັງພີ່ນ້ອງ ເບິດເທົ່າໃດເທົ່າໃດ ວັດ ສ້າງວັດສ້າງວາເນາະ. ນຳບໍ່ຕຽງ. ໂດຍ. 70 ເຊັນ ໂອເຄຊະ ມີແຕ່ວ່າຂ້ອຍຊິຊື້ເປັນເຫຼັກມາມອບໃຫ້ທາງວັດເນາະ ຊື້ເປັນເຫຼັກມາ. ເໜືອເຂົາເຈົ້າກໍແວ່ຫັ້ນລະ ຕົກລົງແລ້ວເຂົາເຈົ້າເອົາບິນຫຍັງໃຫ້ເຂົາມາສົ່ງຕາມທີຫຼັງກໍໄດ້ ເຈົ້າກໍໄປເລີຍກໍໄດ້. ໄດ້ຄືກັນ ໂດຍ. ສົ່ງເນາະ. ໂດຍ. ບ້ານກໍບາງຢ່າງ ວັດໂລດຈ້ະ ກະເບື້ອງນີ້ກໍມີແຕ່ເຂົາເບິດສົ່ງ. ໂດຍ ແນວນັ້ນກໍໄດ້ຄືກັນ. ໂອເຄຊະ ດຽວເຂົ້າໄປບອກທາງຍາພໍ່ເພິ່ນກ່ອນເນາະ. ໂດຍ ວ່າມີງົບເຂົ້າມາ ປ ພີ່ນ້ອງເອີຍ ດຽວເຂົ້າໄປຫາທາງຍ່າເພິ່ນກ່ອນເນາະ. ປູນ 3 ໂຕນ ທາງບ່າວຍາວເພິ່ນສັ່ງມາເນາະ ພີ່ນ້ອງເອີຍ. ສະບາຍດີເດີ ທາງສາວລາຍ. ຫາເປັນມືກ້ອງໃຫ້ແດ່ເດີ. ອັນຍ້າຍບໍ່? ຮະ? ຍ້າຍ? ບໍ່ໄດ້ຍ້າຍແລ້ວ. ໂອ້ ມາຫາທາງພໍ່ເພິ່ນກ່ອນເນາະ. ນະມັດສະການເດີ ເດີ ເດີ. ມື້ນີ້ກະມາຂ້າງໆ ພີ້ກໍໄດ້ເດີ. ມື້ນີ້ກະທາງຂ້ານ້ອຍກະຊິມາແຈ້ງເລື່ອງສົມທົບສ້າງວັດເນາະ ມີຢູ່ 8 ລ້ານກີບ. ທາງຂ້ານ້ອຍນີ້ຊິຊື້ ຖາມທາງຊ່າງເພິ່ນວ່າຍັງຂາດເຫຼັກເນາະ ດຽວຊິສັ່ງເປັນເຫຼັກມາ ດຽວຊິສັ່ງເປັນເຫຼັກມາ. ມີເງິນຢູ່ 8 ລ້ານເນາະ ງົບຢູ່ 8 ລ້ານ ແຕ່ວ່າທາງພໍ່ກັບແມ່ເພິ່ນວ່າ ຢາກໃຫ້ອັນຊື້ເປັນສິ່ງຂອງເຂົ້າມາເລີຍເນາະ ເງິນ 8 ລ້ານ. ນັບເບິ່ງກ່ອນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ພີ່ນ້ອງເອີຍ 8 ລ້ານກີບ. 400 ລອນ. ມີແຕ່ວ່າມາແຈ້ງທາງຍ່າໄວ້ເນາະ ມີງົບສົມທົບມາ ເປັນເງິນທາງຂອງພໍ່ກັບແມ່ເພິ່ນ ເພິ່ນກໍເປັນຄົນລາວນີ້ແຫຼະເນາະ ເພິ່ນໄປເຮັດງານຢູ່ຕ່າງປະເທດພຸ້ນແຫຼະ. ພໍ່ແມ່ ແມ່ ເບິ່ງກ່ອນ ອ່ານຊື່ພໍ່ກັບແມ່ເພິ່ນກ່ອນ. ເອົາ ເອົາຊິ ແມ່ບົວພັນ ພໍ່ບົວລີ ຄັນທິລາດເນາະ. ໂດຍ ມາບໍລິຈາກເນາະ. ໂດຍ ມາບໍລິຈາກສ້າງວັດສ້າງວາ ໂດຍ ລາສາສະໜາ ສາລາໂຮງທຳນັ້ນແຫຼະ. ໂດຍ ແມ່ຫຍັງວະ? ແມ່ບົວພັນ ພໍ່ບົວລີ. ພໍ່ບົວລີເນາະ. ໂດຍ ແມ່ບົວພັນ. ອາດຕະມານີ້ກະ ໂດຍ ສຽງຫຼ້າໃຫ້ພອນ ເອົາຄົນຍາດໂຍມຢູ່ເມືອງນອກເມືອງລາວເຮົາເອງເນາະ. ໂດຍ ແມ່ບົວລາບໍ? ແມ່ບົວພັນ ແມ່ບົວພັນ ພໍ່ບົວລີ ພໍ່ບົວລີ. ໂດຍ ຍາດໂຍມຜູ້ທີ່ມີສັດທາໃຫຍ່ໂຕມະໂຫລານ ໄດ້ມາປະກອບສ່ວນບຸນກຸສົນຢູ່ສ້າງສາລາໂຮງທຳບ້ານດົງບາງຢາງນີ້ ຂໍໃຫ້ພວກເຈົ້າໃຫ້ມີຄວາມສຸກຄວາມຈະເລີນ ໃຫ້ຊຸມເຈົ້າມີຮັ່ງມີເປັນດີເດີ ແມ່ບົວ ແມ່ບົວພັນເນາະ. ແມ່ບົວພັນ ແມ່ບົວພັນ ແລ້ວກໍພໍ່ບົວລີ. ໂດຍ ພໍ່ບົວລີກັບແມ່ບົວພັນ ໃຫ້ເຈົ້າມີຄວາມສຸກຄວາມຈະເລີນ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ທຸກຢ່າມາຜ່ານ ມານຢ່າມາບຽດ ຄວາມຂີ້ດຽດຈັ່ງໃດ ຄວາມເຈັບຄວາມໄຂ້ກໍໃຫ້ຫາຍໄປຊະ. ຂໍໃຫ້ຄຸນພະພຸດ ພະທຳ ພະລັດຕະນະໄຕ ແກ້ວທັງສາມປະການ ມາປົກປັກຮັກສາ ສັດທາຍິ່ງໃຫຍ່ ໄດ້ມາປະກອບສ່ວນສ້າງວັດວາສາສະໜາໃນພຸດທະສາສະໜານີ້ ຂໍໃຫ້ບຸນກຸສົນອັນນີ້ນຳຕອບບຸນແທນຄຸນ ອອກຕົນຍາດໂຍມ ມີຫາສັດທາລະວາດ ເອົາເງິນປັດຈຸປັດໄຈມາສ້າງວັດວາສາສະໜາໃຫ້ມີອາຍຸໝັ້ນພັນຍືນ 101 ພະວັນສາເດີ. ໃຫ້ຊຸມເຈົ້າຮັ່ງ ໃຫ້ຊຸມເຈົ້າມີ ຍາດໂຍມ ອັນແມ່ບົວພັນເນາະ. ໂດຍ ພໍ່ບົວລີ. ໃຫ້ມີແຕ່ຄວາມສຸກຄວາມຈະເລີນ ຄຶດເງິນໃຫ້ໄດ້ເງິນ ຄຶດທອງໃຫ້ໄດ້ທອງ ຄວາມເສົ້າຄວາມໝອງໃນຄອບໃນຄົວ ໃນຈິດໃນໃຈກໍໃຫ້ຫາຍໄປຊະ ມື້ນີ້ວັນນີ້ ໃຫ້ມີອາຍຸ ວັນໂນ ສຸຂັງ ພະລັງ ໃຫ້ໝັ້ນຍືນ. ສາທຸ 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 ອະນຸໂມທາມິ. ສາທຸ ສາທຸ. ສາທຸເນາະ. ປະກອບນັ້ນແຫຼະ. ໂດຍ ຂາດເຫຼັກນະ ຂາດ ໂດຍ ແຮ່ຊາຍກໍຍັງບໍ່ມີເລີຍ. ແຮ່ ທັງແຮ່ຊາຍນີ້ກໍຍັງບໍ່? ຍັງ. ບ່າວນີ້ເພິ່ນມາ ເພິ່ນກໍຊິບໍລິຈາກຢູ່ ເຮົາຍັງບໍ່ ອໍ ທາງບ່າວຍາວເພິ່ນໄດ້ບອກຢູ່ບໍ່? ເພິ່ນວ່າຊິ ເພິ່ນຊິບອກວ່າມີແຮ່ຊາຍນຳເນາະ. ຊາຍແນ່. ອໍ ໂດຍ ນັ້ນແຫຼະ. ໂດຍ ໂດຍ ແຕ່ວ່າທາງຂ້ານ້ອຍນີ້ຊິຊື້ເປັນເຫຼັກມາເນາະ. ຄັນວ່າເຫຼືອແນວໃດແຫຼະ ທາງລູກກໍຊິຊື້ສົມທົບຢ່າງອື່ນໄປນຳເນາະ. ໂດຍ ເພາະວ່າຊ່ວຍໃຫ້ເຂົາເທບ່ອນຄູບານັ່ງນະ. ໂດຍ ແລ້ວຊິກໍ່ຝາເລີຍ. ໂອ້ ໂດຍ ກໍ່ແບບ ໂດຍ ສາມຫຼ່ຽມເລີຍ. ໂດຍ ຂ້າງນັ້ນຂ້າງນີ້ ເອົາໃສ່ຫົວຫັ້ນ. ໂດຍ ມີວົງກົບຢູ່ ໜຶ່ງ ສອງ ສາມ ສີ່ນະ. ໃສ່ວົງກົບອີກເນາະ. ນັ້ນແຫຼະ ໃສ່ບານເດ້. ໂດຍ ບານວົງກົບ. ໂອ້ ຖືວ່າຍັງຂາດຫຼາຍສິ່ງຫຼາຍຢ່າງຢູ່ເນາະ. ຍັງຫຼາຍຢູ່ ຍັງຫຼາຍຢູ່ໃນວັດໃນວານີ້ພີ່ນ້ອງເອີຍ. ຍັງຫຼາຍ ຈາກທີ່ຊິສ້າງສາລາ ໂຮງ ສາລາໂຮງທຳ ໂຮງທຳ ໂຮງທຳ ຫໍແຈກເນາະ ແລ້ວກະເປັນກຳແພງບໍ່ ກຳແພງວັດນີ້ກະຍັງ ກຳແພງວັດຍັງບໍ່ມີ ຍັງຫຼາຍສິ່ງຫຼາຍຢ່າງເນາະ. ຫຼາຍສິ່ງຫຼາຍຢ່າງ. ໂດຍ ເອົາແຕ່ຍາດໂຍມລູກຫຼານ ໂດຍ ຂຶ້ນມາຫາໄດ້ເນາະ. ໂດຍ ມາປະກອບສ່ວນບຸນສ່ວນກຸສົນນຳກັນນີ້ແຫຼະ. ໂດຍ ເທົ່ານັ້ນແຫຼະ. ໂດຍ ເປັນອັນໃດກໍຊອກຄົ້ນນຳກັນນັ້ນແຫຼະ. ໂດຍ ເປັນສັດທານະວາດນຳກັນລູກເອີຍ. ໂດຍ ຢູ່ໃສກໍອີງຕາມ ໂດຍ ຕາມໄດ້ຕາມມີຫັ້ນແຫຼະ. ໂດຍ ມາຊ່ວຍສາທຸແຫຼະ. ໂດຍ ເພາະວ່າຂາດເຂີນຫຼາຍແລ້ວນະວັດນີ້ ຫາກໍມັນວັດຕັ້ງໃໝ່ປະມານ 10 ປາຍປີ ຫຼືວ່າ 20 ນີ້ແຫຼະ. ໂດຍ ບ້ານເຂົາກໍບ້ານນ້ອຍ. ແມ່ນໆໆ ບ້ານຍາກຈົນຫັ້ນແຫຼະ. ໂດຍ ຫາເຊົ້າກິນເຊົ້າ ຫາແລງກິນແລງ ເຂົາກໍໄດ້ຂຶ້ນມາຫາເງິນ ກໍບໍ່ມີທາງຊິຫາ. ຍັງຂາດຄວາມຈະເລີນຫຼາຍເນາະ. ຂາດຄວາມຈະເລີນ ເພາະວ່າມັນອາໄສຍາດໂຍມນັ້ນແຫຼະ ຄັນວ່າລູກຫຼານນັ້ນແຫຼະ. ໂດຍ ເປັນຜູ້ຄ້ຳໜູນທາງດ້ານສາສະໜານີ້ກໍໄດ້. ໂດຍ ຫາຊອກແຫຼ່ງທຶນມາຕາມໄດ້ຕາມມີແຫຼະລູກເອີຍ. ໂດຍ ນັ້ນແຫຼະ. ເອົາ ເຫຼືອແຮ່ງດີແຫຼະ ລູກຫຼານຄົ້ນຄວ້ານີ້ສາທຸແລ້ວ. ໂດຍ ໂດຍ ລູກເຈົ້າກໍໃຫ້ຢູ່ດີມີແຮງໄວ້ເດີ. ໂດຍ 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 ແຈ້ງການໄປຂ້າງໜ້າຕະຫຼອດປອດໄພ. ໂດຍ ເຈັບບໍ່ໃຫ້ໄດ້ ໄຂ້ບໍ່ໃຫ້ເຫັນແຫຼະ. ໂດຍ ຕໍ່ໄປໃຫ້ໝັ້ນຍືນ ໝັ້ນຍືນເດີ. ສາທຸເນາະ. ໂດຍ ໂດຍ ເອົາ ທາງຂ້ານ້ອຍກະຊິອອກໄປຊື້ເຫຼັກຊື້ຫຍັງ ສັ່ງເຫຼັກສັ່ງຫຍັງມາໄວ້ໃຫ້ກ່ອນເນາະ. ມາແລ້ວ. ໂດຍ ໄປ ຂອບໃຈທາງສາລາຍເພິ່ນຫຼາຍໆເນາະ. ພີ່ນ້ອງເອີຍ ບໍ່ແມ່ນອາຈານລາວ 991 ລົດບາລີບໍ່ ຫຼືລົດໃຜ? ກໍໄດ້ເຂົ້າໄປແຈ້ງທາງແມ່ພໍ່ເພິ່ນແລ້ວເນາະ ພີ່ນ້ອງ ກໍວ່າມີງົບ 8 ລ້ານເນາະ ຊິຊື້ເປັນເຫຼັກມາເນາະ ພີ່ນ້ອງ. ເອົາຊັ້ນເນາະ ທາງໝໍໄລກະຕ້ອງຂອບບຸນຂອບຄຸນທັງແມ່ບົວພັນ ແລະ ພໍ່ບົວລີເນາະ ທີ່ໄດ້ໄວ້ວາງໃຈໃຫ້ທາງໝໍໄລເປັນສະພານບຸນໃນຄັ້ງນີ້ເນາະ. ທາງໝໍໄລກະຊິພະຍາຍາມເຮັດໃຫ້ດີທີ່ສຸດເທົ່າທີ່ຊິເຮັດໄດ້ເນາະ. ກະຂໍໃຫ້ພໍ່ກັບແມ່ຢູ່ດີມີແຮງ, ຄວາມເຈັບບໍ່ໃຫ້ໄດ້, ຄວາມໄຂ້ບໍ່ໃຫ້ມີເດີເນາະ. ເອົາບຸນຮ່ວມກັນຄັ້ງນີ້ ກະຖືວ່າສ້າງສາລາໂຮງທຳນີ້ກະຖືວ່າຍິ່ງໃຫຍ່ຫຼາຍເຕີບເນາະ ພີ່ນ້ອງເອີຍ. ກະມີຫຼາຍພາກສ່ວນທີ່ເພິ່ນເຂົ້າມາຊົດຊ່ອຍ ທັງຜູ້ໃຫຍ່ໃຈດີເພິ່ນເນາະ ຫຼາຍທາງ ບໍ່ວ່າຊິທາງບ່າວຕຽງ ບ່າວຍາວ ກະມີທາງບ່າວແຊນເນາະ ເຂົ້າມາໃນທີມງານສາຍບຸນນີ້ແຫຼະເນາະ ກະຖືວ່າຫຼາຍຢູ່ພີ່ນ້ອງເອີຍ. ກະເຫັນເປັນຊິ້ນເປັນອັນຂຶ້ນມາແລ້ວ ກໍຕ້ອງຂອບບຸນຂອບຄຸນທັງພໍ່ກັບແມ່ຫຼາຍໆເນາະ. ຂໍໃຫ້ພໍ່ກັບແມ່ຢູ່ດີມີແຮງເນາະ, ຄວາມເຈັບບໍ່ໃຫ້ໄດ້, ຄວາມໄຂ້ບໍ່ໃຫ້ມີ, ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມມຸ່ງມາດດັ່ງປາດຖະໜາເນາະ. ບໍ່ວ່າຊິເຮັດທຸລະກິດການງານຫຍັງ ກະຂໍໃຫ້ເຮັງໆ ປັງໆ ລ່ຳໆ ລວຍໆ ຕະຫຼອດປີ ແລະ ຕະຫຼອດໄປເນາະ. ສາທຸ. ໂອເຄຊະເນາະ ພໍ່ແມ່ພີ່ນ້ອງ, ສຳລັບຄລິບນີ້ກະ ທາງບ່າວໄລກໍຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມ. ສຳລັບຄລິບນີ້ກໍໄປແລ້ວພີ່ນ້ອງ, ສະບາຍດີເດີ. ໄປ ຢູ່ດີມີແຮງກັນເບິດສູ່ຄູ່ສູ່ຄົນເນາະ.